ອຶບ ບາໂທ້ ໂອ້ ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງເນາະ ປາໂທ້ ນ້ອງປຸຍໄຫວຢູ່ບໍ່? ຄັນບໍ່ໄຫວອ້າຍປ່ຽນໄດ໋. ໂອ້ ຄັກຢູ່ໃດ໋ ຄັກຢູ່ບໍ່? ໂອ້ ພີ່ນ້ອງເອີຍເນາະ ແບບໂອເຄຢູ່. ຫາກຄັນວ່າຫາບລຸນແລງກໍຈັກຊິ ກຳລັງຊິໄປຕັກນ້ຳ ພີ່ນ້ອງເອີຍເນາະ. ສະບາຍດີນ້ອງ ໂດຍ ສະບາຍດີເດີ ໂດຍ ທາງນ້ອງນາງມາຕັກນ້ຳ ພີ່ນ້ອງເອີຍເນາະ. ຖ້າຂະໜາດທີ່ນ້ອງໆກາບຢູ່ນີ້ ໂອ້ ນ້ຳໜອງນີ້ບໍ່? ທາງນ້ອງໆເພິ່ນກຳລັງຊິໄປຕັກນ້ຳ ພີ່ນ້ອງເອີຍເນາະ. ສະບາຍດີນ້ອງ ໂດຍ ສະບາຍດີເດີ ໂດຍ ທາງນ້ອງນາງມາຕັກນ້ຳ ພີ່ນ້ອງເອີຍເນາະ. ຖ້າຂະໜາດທີ່ນ້ອງໆກາບຢູ່ນີ້ ໂອ້ ນ້ຳໜອງນີ້ບໍ່? ໃຫຍ່ດີເນາະ ວ່າຈິດ. ບໍ່ເລິກບໍ່ນ້ອງ? ເລິກບໍ່? ເລິກ. ສະແດງວ່າໜອງນີ້ເພິ່ນຈົກແບບວ່າດິນເອົາໄປໃສ່ອີ່ຫຍັງຈັກຢ່າງນີ້ເນາະ ວ່າຈິດເນາະ. ໂອ້ຍ ເອີຍເນາະ ພາກັນອາບ ນ້ຳໃຊ້ບໍ່ນີ້ນະນ້ອງ? ນ້ຳໃຊ້ຄືນ້ຳ ໂດຍ ນ້ຳໃຊ້ ນ້ຳກິນນະ ບໍ່ແມ່ນໂຕນີ້ເນາະ. ອໍ ແຕ່ວ່າຍັງໃສຢູ່ເນາະ ວ່າຈິດເນາະ. ນ້ຳໜອງ ປຶບ ຫາບໄດ້ຢູ່ບໍ່ນ້ອງນາງ? ໃຫ້ວ່າຈິດຫາບຊ່ອຍບໍ່? ບໍ່ ໃຫ້ບໍ່ແຊນຫາບ ໃຫ້ບໍ່ແຊນຫາບ. ໃຫ້ບໍ່ແຊນຫາບບໍ່? ໃຫ້ບໍ່ແຊນຫາບຕົວໜຶ່ງເດີ. ແອວຂ້ອຍບໍ່ມີຊ້ຳເນາະ ເຮັດແອວ ຕ້ອງເຮັດແອວຊິອ່ອນໄດ໋ ຈັ່ງນ້ຳບໍ່ເຜືອດເນາະ. ຢູ່ບ້ານນີ້ບໍ່ໄດ້ມີນ້ຳສ້າງບໍ່? ນ້ຳສ້າງຫຍຸ້ມເອົານະ ນ້ຳສ້າງບ້ານນະ ບໍ່ມີ. ແຕ່ວ່າຢູ່ໃນເຮືອນຄົນຜູ້ເພິ່ນມີນີ້ ເພິ່ນມີເນາະ ແມ່ນບໍ່? ໂດຍ. ຄັກນະເນາະ. ໃສລະບາດນີ້ ເບິ່ງດູ ຫາບແນວໃດເນາະ ຂັ້ນຕອນແຕ່ລະມື້ແຕ່ລະວັນ. ພາກັນຫາບນ້ຳຫາບໃນ ພີ່ນ້ອງ ອຶບ ອຶບ ກາງຄ່ຳກາງຄືນພາກັນ ອັນນັ້ນຈັ່ງໃດ ໄປຫຼິ້ນໄປຫຍັງທາງໃດຢູ່ບໍ່ ຫຼືວ່າບໍ່ໄດ້ນັ້ນບໍ່ ຢູ່ທາງບ້ານນີ້ ມີແຕ່ນອນຢ່າງດຽວບໍ່? ເນາະ ຊິໄປນັ້ນດອກເນາະ. ມາເດີ ຄ່ຳມາ ແລ້ວກໍທາງນ້ອງເພິ່ນຢູ່ແຖວເຂດຊົນນະບົດເນາະ ວ່າຈິດເນາະ. ມີແຕ່ຕື່ນ ເຄີຍຫາບມາຕັ້ງແຕ່ໃດມາແມ່ນບໍ່? ໂອ້ ຢ້ານວ່າ ໂອ້ຍ ອ້າຍມາເລີຍ ໃຫ້ນ້ອງຫາບນ້ຳ ບໍ່ແມ່ນບໍ່? ຈະເບິ່ງພີ່ນ້ອງເນາະ ຈະຖາມກະ FC ຜູ້ໃດເຄີຍຫາບແບບນີ້ ຄອມເມັນກັນເຂົ້າມາພີ່ນ້ອງເອີຍເນາະ. ບໍ່ຄິດວ່າໜຶ່ງຫາບ ກໍບໍ່ຄິດນີ້ແຫຼະ ເປັນຄົນຫາບແບບນີ້ ຄິດຫາບຄືກັນເນາະ. ນ້ອງນາງນີ້ເມື່ອຍຫຼາຍຈົນບໍ່ປາກ ແມ່ນບໍ່ນ້ອງນາງ? ໜັກຢູ່ບໍ່? ໜັກເນາະ. ຢາກໄດ້ນ້ຳເຈາະຢູ່ບໍ່? ມີເງິນເຈາະ ເພິ່ນເຈາະ ບໍ່ແມ່ນທີ່ຂອງເຈົ້າແມ່ນບໍ່? ເພິ່ນເຈາະກັນເທົ່າໃດແຖວບ້ານນີ້? ໂອ້ ແພງບໍ່? ບໍ່ຈັກເນາະ ແມ່ນບໍ່? ແຕ່ວ່າລາວບໍ່ໄດ້ມີທີ່ເປັນຂອງຕົວເອງເດ້ ບໍ່ແຊນ. ແມ່ນໆ ຂ້ອຍກໍຖາມເບິ່ງຢູ່ ເພາະວ່າບໍ່ແຊນກໍໄດ້ສຳພາດຄອບຄົວເພິ່ນແລ້ວ ບໍ່ຈິດ. ອໍ ແມ່ນໆ ບໍ່ແຊນໄດ້ສຳພາດຄອບຄົວເພິ່ນແລ້ວ ບໍ່ມີທີ່ ອາໄສທີ່ເຂົາເຈົ້າຢູ່ຄືກັນ ລາວກໍໄດ້. ໄດ້ບໍ່? ຄັນບໍ່ໄດ້ດຽວອ້າຍຊ່ອຍນະ. ໄດ້ບໍ່? ໝັ້ນໃຈນະ. ດຽວທີ່ ແຕ່ວ່າບັນຍາກາດພາບມັນມືດແຫຼະພີ່ນ້ອງເອີຍ. ໄດ້ບໍ່? ຮຶບ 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 ເອົາ ຮຶບ ຄ່ອຍໆ ຂານ້ອງນາງແດ່ ເອົາ ຫາບໍ່ໄດ້ວ່າມາຂ້າມມັນຢູ່ນີ້ອີກເນາະ. ໂອ້ຍ ອໍ ເພິ່ນເຮັດຮົ້ວໄວ້ຢູ່ເນາະ ຈັ່ງພໍ ງົວກໍຄືຊິບໍ່ເຂົ້າ ອັດໄວ້ບໍ່ນີ້ເນາະ? ຮະ ໄດ້ບໍ່? ຢ່າແລ່ນປະຂ້ອຍເດ້ ນ້ອງນາງ ນ້ອງນາງຢ່າແລ່ນປະວ່າວເດີ. ເອີຍ ແລ່ນປະວ່າວຕິ ຊິໄປແລ່ນຈັ່ງໃດ ລາວຕັກນ້ຳຢູ່ເນາະ. ເອົາ ເບິ່ງໄປນຳກັນ ອັນນີ້ຄືວິຖີຊີວິດເພິ່ນແຕ່ລະມື້ພີ່ນ້ອງເອີຍເນາະ. ທາງນ້ອງໆເພິ່ນກະຈະໄດ້ມາຫາບນ້ຳແບບຊີ້ແຕ່ລະມື້. ເມື່ອຍຢູ່ບໍ່? ແຕ່ລະມື້ຫາບແຕ່ລະເທື່ອນີ້ ອັນນັ້ນຢູ່ບໍ່ລະ? ເຊົາເມື່ອຍຢູ່ບໍ່? ເຊົາເມື່ອຍບໍ່ກ່ອນຊິຮອດ? ໃຫ້ບໍ່ແຊນປ່ຽນບໍ່? ມາ ມາປ່ຽນເບິ່ງມາ. ໃຫ້ບໍ່ແຊນປ່ຽນມາ. ມັນຮູ້ສຶກວ່ານ້ອງໆໜັກໆເລີຍນີ້. ເອົາ ໃສ ທາງໃດ? ທາງນີ້ລະວະເນາະ. ໜັກ. ອຶບ ອຶບ ບາໂທ້ ໂອ້ ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງເນາະ. ປາດໂທ້ ນ້ອງປຸຍໄຫວຢູ່ບໍ່? ຄັນບໍ່ໄຫວອ້າຍປ່ຽນໄດ໋. ໂອ້ ຄັກຢູ່ໃດ໋ ຄັກຢູ່ບໍ່? ໂອ້ ພີ່ນ້ອງເອີຍເນາະ ແບບໂອເຄຢູ່. ຫາກຄັນວ່າຫາບລົດແລ້ວກໍຈັກຊິເປັນຈັ່ງໃດແຫຼະ ຊິເຊົາແລ້ວບາດນີ້. ຄືຢູ່ເດີບໍ່ແສນ. ຮະ? ຮັບຈ້າງຫາບນ້ຳ ເຮັດແອວຊິນອ່ອນບໍ່? ແອວຊິນອ່ອນ. ເຮັດແອວຊິນອ່ອນ ເອົານ້ຳມາເພື່ອດເດ້ ບໍ່ຕ້ອງໃຫ້ນ້ຳເພື່ອດເດ້. ນີ້ ເວລາເຮົາຫາບນ້ຳ ເຮົາບໍ່ຕ້ອງໃຫ້ນ້ຳເພື່ອດ. ນີ້ ເອົາ ໄດ້ເລື່ອງ ໄດ້ເລື່ອງເນາະ. ໄຫວບໍ່? ຮ້ອນຢູ່ບໍ່? ເບິ່ງກ່ອນ ໄປເບິ່ງກ່ອນ. ຄັນບໍ່ຮ້ອນໃຫ້ນ້ອງປຸຍ ນ້ອງອັນນ່າ ນາງມາເອົາຕໍ່ອີກ. ບໍ່ຄືໄດ້ເນາະ. ໄດ້ ໄດ້ ພີ່ນ້ອງເອີຍ. ພຸ້ນ ທາງນ້ອງເພິ່ນ ພີ່ນ້ອງເອີຍ. ໄຫວບໍ່ນ້ອງປຸຍ? ຄັນບໍ່ໄຫວໃຫ້ນ້ອງນາງບາດນີ້. ເອົ້າ ໄຫວບໍ່ແສນໄດ້ຊະ? ບໍ່ແສນນະ. ໂອ້ຍ ບໍ່ຕິດຕໍ່ກໍໄດ້ບາດ. ນ້ອງປຸຍດີກວ່າ. ບໍ່ ຄູ່ຖັງແຄ່ນີ້ນະ ພໍດີຫາບບໍ່ຈິດເດ້. ຄັນວ່າໃຫຍ່ກວ່ານີ້ກໍ ໂອ້ ເຊົາເມື່ອຍສາມລອບພຸ້ນແລ້ວ. ໜັກເລີຍນະ ເປັນບໍ່ແສນ ໜັກບໍ່? ເຊົາເມື່ອຍຕິລະ ເຊົາເມື່ອຍເບິ່ງຕິ. ເປັນຫຍັງບໍ່? ໄດ້ຢູ່ດອກ ບໍ່ຈິດເດ້ ມັນແຮງຄ່ຳຢູ່ນີ້. ນີ້ລະຫວາ? ທີດຽວ. ມາ ຕາມມາ. ໜັກບໍ່? ນ້ອງນາງເອີຍ ປ່ຽນເອື້ອຍແດ່. ປ່ຽນເອື້ອຍດູລະ ເຈົ້າຍ່າງມາໄກແລ້ວ. ເດ້ ຊິຮອດແລ້ວນະ. ຮະ? ໂອ້ ຮອດແລ້ວ. ໂອ້ ໄດ້ເລື່ອງ ໄດ້ເລື່ອງ. ເລື່ອງເທື່ອພໍ່ແມ່ນບໍ່ ໂອເຄ. ໂອ້ ຂ້ອຍວ່າຂ້ອຍບໍ່ໄດ້ຫາບນ້ຳນີ້ຫຼາຍປີແລ້ວເດ້ ຫຼາຍປີແລ້ວເດ້ ບໍ່ໄດ້ຫາບນ້ຳ. ກວ່າຊິຫາບຊ່ອຍບໍ່ເສຍໄລຍະເດ້. ໂອ້ ຄັນຊິຫາ ເຈົ້າຊິຫາບຊ່ອຍກໍບໍ່ມີຜູ້ຈັບກ້ອງເນາະ. ອັນນີ້ບໍ່? ຄັກໆໆໆ. ເອົາ ນາງເອົາຂຶ້ນເລີຍເຈົ້າ. ເຈົ້າ ເນາະ ໂອເຄ ເດີໆ ປ້າໆ ເດີ ໂຕ ໂອ້ ໂຕ ເຈັບຊ່ວງໃດເຕີບບໍ່ຈິດ. ຍ່າງເດ້. ຈົນມືດຈົນຄ່ຳເນາະ. ຈົນມືດຈົນຄ່ຳ. ໂອ້ ຄ່ຳໄປຕັກນ້ຳ ຈົນມືດຈົນຄ່ຳ. ຄືມືດແທ້ ໃຊ້ໄຟຟ້າໄດ້ບໍ່ ມີບໍ່? ເອີ ບໍ່ມີໄຟຟ້າເນາະ. ມັນມີໄຟ ມີເພີງມີໄຟ ມັນຢາກມອດແທ້. ໄຟກໍຢາກມອດແລ້ວເນາະ. ໄຟກໍຢາກມອດ ໄຟງ່ວງນອນແລ້ວ ໄຟງ່ວງນອນ. ເອົາ ວ່າຊິຖາມໄຖ່ເພິ່ນຕໍ່ເດີ. ໂດຍ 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 ຂອບໃຈຫຼາຍໆ. ຄ່ຳໆມືດໆ ພີ່ນ້ອງເອີຍ. ທີ່ເຮົາເຈັບບ່າໄດ້ເຕີບນີ້. ນີ້ພີ່ນ້ອງເນາະ ໝ່ອງຢູ່ໝ່ອງເຊົາເພິ່ນກະ ນີ້ກະເຮືອນນ້ອງລິນລາກະໄຟຮຸ່ງສະຫວ່າງ. ອັນນີ້ກໍຈະເປັນເຮືອນຂອງເພິ່ນເດີພີ່ນ້ອງເດີເນາະ. ເຮືອນຂອງເພິ່ນກໍຈະເປັນເຮືອນໄມ້ມຸງຫຼັງຫຍ້າພີ່ນ້ອງເອີຍເນາະ. ໄມ້ຢູ່ກ້ອງຕາລ່າງນີ້ກໍບໍ່ແມ່ນຂອງເພິ່ນເດີພີ່ນ້ອງເດີ. ເນາະ ເຮືອນຊານຂອງເພິ່ນອັນນີ້ພີ່ນ້ອງເອີຍ. ຄ່ຳມືດພໍດີເລີຍ ທາງເຮົາກໍຈະເດີນທາງກັບພີ່ນ້ອງເອີຍ ບາດນີ້. ເອົ້າ ໝູປ່າເນາະ. ໝູປ່າ ໄປໃສເດີ ບໍ່ແຊນ. ໄດ້ຈົບຄລິບກ່ອນເດີພີ່ນ້ອງເດີ. ທາງນ້ອງລິນລາເພິ່ນພຸ້ນນະ ຄ່ຳພໍດີເນາະ ບໍ່ຈິດ. ຄ່ຳພໍດີເລີຍ. ພໍດີຄ່ຳມືດເລີຍ. ຈົນມືດຈົນຄ່ຳ ເພື່ອເມືອຮອດພຸ້ນກໍຊິປະມານຈັກໂມງວະ? 8 9 ໂມງ. ບໍ່ຈິດ ຈັ່ງໃດກໍອັນຄອບຄົວນ້ອງເພິ່ນນີ້ນະ. ອັນໃດນີ້? ໂດຍ. ອັນນີ້ ຫຼືອັນນີ້? ອັນນີ້ນີ້ ນ້ອງລິນດານີ້ນະ. ໂອ້ ນ້ອງລິນດານີ້ ເຈົ້າມາມື້ນີ້ກະຄືເລື່ອງ ບໍ່ຈິດມາມອບເງິນສົມທົບເນາະ ຊື້ໃນການຊົດຊ່ວຍຄອບຄົວຂອງນ້ອງລິນດາເພິ່ນນີ້ແຫຼະ. ຊື້ດິນບໍ່? ຊ່ວງແລກໆນະ ທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນວ່າທາງຄອບຄົວເພິ່ນເນາະ ເປັນໜີ້ເປັນສິນແດ່ ຈຸດປະສົງຂອງທາງຜູ້ໃຫຍ່ເພິ່ນນະວ່າຢາກ ປົດໜີ້ໃຫ້ ເອົາເງິນສ່ວນນັ້ນມາ ເອົາ ເຖິງຊິມັນຊິບໍ່ຈົບ ແຕ່ວ່າຢາກເອົາມາໃຫ້ຊະ ພໍແບ່ງເບົາໄປອີກ ແມ່ນ ແບ່ງເບົາ ແມ່ນ ແຕ່ວ່າທາງບ່າວນ້ອຍເພິ່ນວ່າເພິ່ນເອົາໄປປົດແລ້ວ ອໍ ບໍ່ຈິດເອງກໍເລີຍວ່າ ເອົ້າ ຊັ້ນກະຊິມອບໃຫ້ກັບທາງອ້າຍພອນ ອໍ ກໍເລີຍມອບໃຫ້ລາວແລ້ວ ໂອເຄ ໂອເຄ ພີ່ນ້ອງເອີຍເນາະ ຖ້າອ້າຍພອນລາວມີແນວເຮັດເນາະ ກ່ຽວກັບນ້ອງໆເພິ່ນ ແລ້ວແຕ່ເພິ່ນຊິຈັດແຈງ ແມ່ນ ຫຍັງກໍໄດ້ ແມ່ນ ເອົາ ນີ້ແຫຼະຈຸດປະສົງມາມື້ນີ້ນະ ໂດຍ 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 ພໍມາຖາມໄຖ່ນີ້ກໍ ໂອ້ ເປັນຕາກະບາບເດ້ ເນາະ ກະບາບ ກະບາບ ຖາມນ້ອງເພິ່ນຢູ່ ທາງປ້າເພິ່ນກໍເວົ້າໄປແລ້ວ ກໍໃຫ້ທັງນ້ຳ ເວົ້າໄປນຳ ໃຫ້ໄປນຳເນາະ ເຫັນນ້ຳຕາລາວຢູ່ບໍ່? ອໍ ເພິ່ນເອົາ ຄືວ່າແລ້ວເພິ່ນກໍ ເຮົາກໍໄດ້ຂຶ້ນໄປຖ່າຍເພິ່ນ ກະບາບລາວເນາະ ໃນຕອນໜຶ່ງແລ້ວເນາະ ແມ່ນໆ ໄປ ເຮົາກໍຊິເດີນທາງກັບກ່ອນ ບໍ່ຈິດເນາະ ບັດນີ້ເນາະ ແມ່ນໆ ມີໂອກາດໜ້າ ໂອກາດໜ້າ ໂອກາດໃນເຮົາຈະພໍ້ກັນໃໝ່ ພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ ໄປແລ້ວ ສະບາຍດີ. ເອົາ ພີ່ນ້ອງເອີຍເນາະ ທາງນ້ອງເພິ່ນຊິພາໄປເບິ່ງໝ່ອງນ້ຳໃຊ້ ພີ່ນ້ອງເອີຍເນາະ ເພິ່ນ ນ້ຳໃຊ້ຢູ່ບ້ານ ທາງບ້ານເພິ່ນ ພີ່ນ້ອງ ເປັນຈັ່ງໃດເນາະ. ທາງນ້ອງຫຍັງເກາະ ເຈົ້າຊື່ນ້ອງຫຍັງ? ເຈົ້າຊື່ນ້ອງຫຍັງ? ນ້ອງນາງ ນ້ອງນາງຄືນ້ອງນາງ ນ້ອງນາງ ນ້ອງນາ ນ້ອງນາຄືນ້ອງນາງ ນາງ ນາງຫຼືນາ? ນາງ ເອົາ ນ້ອງນາງ ພີ່ນ້ອງເອີຍເນາະ ອາຍຸຈັກປີເກາະເຈົ້າ? 15 ປີ ໂອ້ ອາຍຸ 15 ປີ ລະວັງຕົກຄັນໄດເດີທາງນັ້ນເດີ ເນາະ ນ້ອງນາງ ພີ່ນ້ອງເອີຍເນາະ ເພິ່ນຊິໄປຕັກນ້ຳບໍ່ນີ້ເນາະ. ໄຄດອກເນາະ ມີສອງສາວຢູ່ເດ້ ໃຫຍ່ແລ້ວຈັກຄວາມແລ້ວ ພໍໄດ້ ຊ່ອຍພໍ່ແມ່ ແມ່ນໆ ຊ່ອຍພໍ່ແມ່ ໄກເຕີບບໍ່? ຈັ່ງວ່າເດີເນາະ ເພິ່ນວ່າໄກວ່າຊັ້ນ ໄປກໍຊິໄປ ເຮັດຈັ່ງໃດຊັ້ນ ແຕ່ວ່າຄືໃນເລື່ອງຂອງທາງຄອບຄົວນ້ອງໆນີ້ກະ ໄຮ່ນາຕາກ້າບໍ່ມີພີ່ນ້ອງ ບັດເອົາອັນນັ້ນເດ້ຊະ ເອົາຫຍັງໄປຂາຍເອົາກໍໄດ້. ກຳລັງພາກັນຍ່າງໄປພີ່ນ້ອງ ໄກແຕ່ບໍ່ນີ້ເນາະ. ໄກບໍ່? ນ້ອງປຸຍ ນ້ອງນາຄືນ້ອງນາງ ເອົາດີໆ ຢາກໃຫ້ຮຽນກັນໄດ໋ ຕົວນີ້ໄດ໋. ມີຄວາມຄິດວ່າຢາກເຂົ້າຢູ່ບໍ່ນີ້? ຄິດເຫັນຕອນສະໄໝຄາວບໍ່ແສນຍັງນ້ອຍ ພີ່ນ້ອງເອີຍເນາະ ເຫັນເພິ່ນຕັກນ້ຳຕັກໃນໄປຊີ້ ແຕ່ກະ ແຕ່ກີ້ເຮົາກໍແບບນີ້ແຫຼະ ບໍ່ຈິດເອີຍ. ໂອ້ ປະມາດບໍ່ຈິດແລ້ວ ບໍ່ຈິດໄປເຄີຍຫາບ ໂອ້ ຫາບນ້ຳຫາບໃນແບບຊີ້ແຫຼະ ພີ່ນ້ອງເອີຍ. ເຮືອນເຈົ້າກໍຍັງບໍ່ໄດ້ມີນ້ຳບາດານບໍ່? ບໍ່ ບໍ່ມີ. ນ້ຳບາດານກໍບໍ່ມີ ຍັງບໍ່ທັນໄດ້ມີເນາະ. ຫາບນ້ຳມານີ້ຈັກປີໄດ້ນີ້? ຄືນ້ອງໆສອງຄົນນີ້ 10 ປີ ອັນນີ້ 15. ແຕ່ວ່າຫາບມາຫຼາຍປີແລ້ວເນາະ. ໂດຍ. ໂອ້ ຫາບມາຫຼາຍປີແລ້ວເດ້ ພີ່ນ້ອງເອີຍເນາະ. ຫາບມາຫຼາຍປີແລ້ວເພິ່ນວ່າເນາະ. ຫາບມາຫຼາຍປີແລ້ວ ປາໂທ້ ໄກເຕີບເດີນີ້ເດີ. ແບບນີ້ຊຸມື້ ແຕ່ລະມື້ຕ້ອງຈັກຖ້ຽວນ້ອງນະ? ເກີບວ່າຈະຂາດແລ້ວນີ້ເນາະ. ອີຫຼ້າເຄີຍໄຫ້ຢູ່ບໍ່? ໂອ້ ເນາະ ນ້ອງສາວຫຼ້າໄຫ້. ບາງເທື່ອອົດເຂົ້າຫຼາຍກໍຫ້ວຍເນາະ ມັນຫິວແຮງເດ້ເນາະ. ແກງໜໍ່ໄມ້ນີ້ຊິແລ້ວຢູ່ບໍ່? ທົ່ວຢູ່ບໍ່? ມັນແບບອົດໄດ້ແບບຂ້າມຄືນຢູ່ບໍ່? ແບບອົດໄດ້ ກິນໜໍ່ໄມ້ ກິນໜໍ່ໄມ້ ກິນຢ່າງອື່ນບໍ່ໄດ້ບໍ່? ມັນບໍ່ມີຕິ. ໄປໆ ໄປນີ້ໄປ ມັນຊິຄ່ຳເນາະ. ຄືຊິແມ່ນໝ່ອງນີ້ບໍ່ເນາະ? ອັນນີ້ບໍ່? ຮະ? ເອົາ ແມ່ນນີ້ບໍ່ຊະ? ໂອ້ ເຂົ້າໃຈຜິດແລ້ວຊະຂ້ອຍເນາະ. ບໍ່ແຊນຊິປ່ຽນແນວໃໝ່ເດີ ບໍ່ຈິດເດີ ບັດນີ້ເດີ. ບໍ່ແຊນຂໍປ່ຽນແນວໃໝ່ໄດ້ເດີບໍ່? ຂ້ອຍຊິຖ່າຍເປັນຄລິບພ້ອມໄດ້ບາດນີ້. ໂດຍ ດຽວຮອດໝ່ອງຕັກນ້ຳກ່ອນເນາະ. ໄປລຸ້ນເບິ່ງນຳທາງເຟສ ນຳທາງອັນເດີພີ່ນ້ອງເອີຍ. ຊິເອົາລົງເຟສຕົວນີ້ ລຸ້ນຕິດຕາມເບິ່ງໃນອັນຢູທູບເນາະ.